ເພິ່ນຂໍເລີກບໍ່ຫຳ? ບໍ່. ເພິ່ນຂໍເລີກຫຼືວ່າແນວໃດ? ບໍ່ວ່າຕ່າງຄົນຕ່າງນັ້ນແຫຼະ ແຕ່ວ່າເລື່ອງຮັກກັນກໍປົກກະຕິ. ເອົ້າ ຮັກກັນນະ ຊຸເຈົ້າຊິເລີກກັນ ໃຫ້ຊິແຕກຫຍັງອັນນີ້ນະ? ບໍ່ ເສຍນ້ຳມັນລົດເລີຍໄປນີ້ເນາະ. ເອົາແລ້ວ ເອົາແຮ່ນີ້ຊຸເຈົ້ານີ້ ບໍ່ແມ່ນສ້າງ ບໍ່ແມ່ນວ່າຕັ້ງໂຮງສີເດ້ເຮີ້ຍ ເນາະ ສ້າງຄອບຄົວມັນຍາກເຕີບຢູ່ໄດ໋. ເຮົາໃຫ້ເມຍຕັດສິນໃຈນະ ຄັນວ່າເມຍພ້ອມກໍ ເຮົາກໍບໍ່ເປັນຫຍັງ. ໃຫ້ເມຍຕັດສິນໃຈ. ຖ້າພ້ອມນີ້ກໍໂອເຄ. ນ້ອງເພິ່ນມາຈຸດຄວາມໝາຍ ໄປຄຸຍກັນເບິ່ງກ່ອນນະ. ຮູ້ເລື່ອງ. ໂດຍ ເອົາ ພີ່ນ້ອງເອີຍເນາະ ໂອ້ ສົງການປີນີ້ມັນເປັນແນວໃດຮື ບໍ່ ເຮີ້ຍ ແຕ່ເບິ່ງຊົງນະ ເບິ່ງຊົງນະ ພີ່ນ້ອງເອີຍ ຍັງຊິບໍ່ປານໃດດອກ. ຄັນວ່າພໍດ້າມມັນ ເນາະ ບໍ່ ຄັນຍັງຮັກຍັງແພງກັນຢູ່ ກໍຊິເລີກ ບໍ່ຢາກໃຫ້ເລີກປານໃດແຫຼະ ຄັນວ່ານັ້ນນະ ຢາກປັບຄວາມເຂົ້າໃຈກັນກ່ອນ. ອ້າວ ເນາະ ພີ່ນ້ອງ ເປີດຄລິບມາພົບມາພໍ້ກັນ ຕອນນີ້ກະຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຕອນນີ້ຢູ່ທາງເຮືອນບ່າວຕຽງເນາະ ພີ່ນ້ອງ. ພໍດີວ່າລຸງ ພີ່ນ້ອງເອີຍ ນັດບ່າວລີສາຍບຸນມາໃຫ້ພາລຸງກັບຫຼານຊາຍ ແລະກະທັງພີ່ອ້າຍ ໄປເວົ້າເລື່ອງຢ່າລ້າງ ພີ່ນ້ອງເອີຍເນາະ. ກະບໍ່ຄ່ອຍດີປານໃດ ທາງຫຼານຊາຍ ອັນວ່າຊິເລີກກັນກັບລູກກັບເມຍວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ກຳລັງຫຼິ້ນສົງການກັນມ່ວນໆເນາະ ພີ່ນ້ອງເນາະ. ມື້ເຊົ້ານີ້ທາງບ່າວລີເພິ່ນຊື້ລົດສະໃພ້ເມຍຫາແຕ່ແລ້ວ ຫຼານຊາຍໂທມາວ່າ ນ້າບ່າວພາເຮົາໄປ ອັນວ່າບ້ານເມຍແດ່ວ່າຊັ້ນວ່າ. ໂອ້ຍ ກະເລີຍຊິພາຫຼານຊາຍໄປ ກຳລັງວ່າຊິມ່ວນກັນເນາະພີ່ເນາະ ກະເລີຍຕ້ອງເບກກ່ອນ ມື້ນີ້ກະໄດ້ ພຸ້ນແຫຼະ ຄ່ຳໆພຸ້ນແຫຼະ ກັບມາພຸ້ນແຫຼະວ່າ. ພໍດີເພິ່ນຢາກເລີກຢາກລາກັນກັບທາງລູກທາງເມຍ ໄປຄຸຍກັນກ່ອນເນາະພີ່ເນາະ. ເປັນຈັ່ງໃດກະມີແຕ່ວ່າ ທາງໃດກະມີແຕ່ວ່າຖ້າຕິດຕາມເບິ່ງເນາະພີ່ເນາະ ມັນຊິເປັນແນວໃດ ເລື່ອງລາວມັນ ລຸງກໍຍັງບໍ່ຮູ້ດອກ ເພິ່ນໃຫ້ພາໄປກໍພາໄປເນາະ. ຢ່າກັນກະບໍ່ເປັນຫຍັງພີ່ນ້ອງເອີຍເນາະ ຄົນເຮົາມັນຢູ່ກັນບໍ່ໄດ້ກະ ມັນໄປກັນບໍ່ລອດ ເຮົາກະຕ້ອງເລີກຕ້ອງລາ ຫາໃໝ່ພີ່ນ້ອງເອີຍ ສ້າງຄອບຄົວໃໝ່ເນາະ. ລູກເຕົ້າກໍຍັງບໍ່ທັນໄດ້ມີ. ຫຼານຊາຍມາແຕ່ກຸງເທບມື້ວານມື້ກ່ອນນີ້ລະ ວ່າຊິມາຫຼິ້ນບຸນບັ້ງໄຟ ແລ້ວກະມາຫຼິ້ນສົງການຢູ່ບ້ານນຳແດ່ວ່າຊັ້ນວ່າ ກະເລີຍໄດ້ມາບ້ານເນາະ ມາບ້ານ ຫຼືວ່າແນວໃດບຸນີ້ ວ່າທາງເມຍວ່າຢາກຂໍເລີກວ່າຊັ້ນວ່າ ພໍຄົນໃໝ່ມັກໃໝ່ ຫຼືວ່າແນວໃດ ລຸງກໍບໍ່ຮູ້ສາເຫດໂຕນີ້ກໍໄດ້ເນາະ. ເອົາ ເລີກກໍເລີກ ພີ່ນ້ອງເອີຍ ເພິ່ນວ່າເພິ່ນຊິໄປແບ່ງສົມບັດກັນທີ່ຫານຳກັນມາຫັ້ນແຫຼະ ແລ້ວສົງການຈັ່ງໄປສີກໃບຢ່າລ້າງເນາະພີ່ເນາະ. ໂດຍ ໃຫ້ມັນແລ້ວ ແລ້ວກະເຮົາກໍຈັ່ງສູ້ຊີວິດໃໝ່ ເລີ່ມໃໝ່ເນາະພີ່ເນາະ ຫາຄົນໃໝ່ເຂົ້າມາໃນຊີວິດ. ກະບໍ່ຕິໃຜໂຕນີ້ກໍໄດ້ພີ່ນ້ອງເອີຍເນາະ ມັນຢູ່ກັນບໍ່ໄດ້ ມັນຢູ່ກັນມັນລຳບາກໃຈ ກໍເລີກລາກັນກໍບໍ່ເປັນຫຍັງເນາະພີ່ເນາະ. ໂດຍ ໄປພີ່ນ້ອງເອີຍ. ໄປ ພາວໄປພາວມາ ບ່າວລີເອີຍ ເສັ້ນກຳລັງຕຶງຢູ່ຕອນນີ້ນະ. ໂອ້ ສຽງເພງກຳລັງຮຶບໆຢູ່. ໂດຍ ເອົາ ສະບາຍດີເດີ ເອົາ ສະບາຍດີ ສະບາຍດີປີໃໝ່ເດີຕູ້ເດີ ຢູ່ດີມີແຮງ ແລະ ສາມສີ່ຄົນເຮົານີ້ແຫຼະ. ໄປ ໄປແນວໃດ ໄປຫຍັງນີ້? ໄປແບ່ງສົມບັດກ່ອນ. ດຽວໃບນ້ຳຕານຈັ່ງວ່າກັນນຳຫຼັງ ໃບຢ່າລ້າງຈັ່ງວ່ານຳກັນ. ນ້ອງເພິ່ນນີ້ບໍ່? ໂດຍ ເອົາ ສະບາຍດີເດີ ເດີ ໂດຍ ເອົາ ສະບາຍດີ. ເກີດຫຍັງຂຶ້ນ ເປັນແບບໃດ? ປະກັນ ມັນຢູ່ນຳກັນບໍ່ໄດ້. ຢູ່ນຳກັນບໍ່ໄດ້. ໂດຍ ໄປໆໆໆ ເສື້ອຜ້າເມຍບໍ່ນັ້ນນະ? ຫອບໄປໃຫ້ເຂົາບາດນີ້. ເອົ້າ ເຂົາບອກ ເອົາ ໂອເຄ ຄືນກັນ ຄືນເຂົາໃຫ້ເບິດເລີຍ. ເອົາເສື້ອໄປໃຫ້ເມຍພ້ອມ. ໂດຍ ເຂົາບອກວ່າເອົາມາໃຫ້ກໍໄປໃຫ້ເນາະ. ໂດຍ ເອົາດີໆເດີ ຄິດດີໆເດີເຮີ້ຍ. ຂຶ້ນຫຼັງກໍໄດ້ຄັບ. ໂດຍ ເອົ້າ ບໍ່ເສື້ອຜ້າເມຍຢູ່ນຳເຈົ້າຕິ? ເອົາມາແຕ່ກີ້ບໍ່ໄດ້ມາອີກ ກໍປະຢູ່ນີ້ມາ ຊ່ວງໂຄວິດກີ້ ມາແຕ່ຊ່ວງໂຄວິດພຸ້ນ ມາເຮືອນຍ່າແລ້ວກໍ ໂດຍ ປະໄວ້ພີ້ເດີ ໂດຍ. ລົງໄປທຳງານກໍບໍ່ໄດ້ເອົາລົງເລີຍ. ໂດຍ ໂອ້ຍເນາະ ໄປພີ່ນ້ອງເອີຍ. ມັນກໍໄດ້ແປັບໜຶ່ງ ລຸງຕຸງນັ່ງຢູ່ນີ້ກໍໄດ້. ຕອນແລກເພິ່ນໃຫ້ຂີ່ລົດຈັກໄປ ໂອ້ຍ ລຸງວ່າບໍ່ໄດ້ດອກ ຂີ່ລົດຈັກບໍ່ໄຫວພີ່ນ້ອງເອີຍວ່າ ຄັນບ່າວລີບໍ່ວ່າງກໍມີແຕ່ຊິຢືມລົດລາວໄປແຫຼະວ່າ ມັນອາກາດແບບນີ້ ມັນບໍ່ຮອດຊົນຫຼັກສາມດອກຂ້ອຍວ່າ. ຮ້ອນໂພດເນາະ. ເປັນລົມແດດມາຫັ້ນກະໂທ້. ໄປຂຶ້ນລົດ. ໄປຂຶ້ນແລ້ວລະໄປ. ລຸຍໆໆ. ໄປກໍບໍ່ໄດ້ມີຫຍັງຫຼາຍດອກ ມື້ນີ້ເພິ່ນໄປຄຸຍກັນໃຫ້ມັນ ອັນນີ້ກໍແລ້ວກໍແບ່ງສົມບັດກັນ ຫາເງິນຫາທອງມາໄດ້ເທົ່າໃດກໍແບ່ງກັນ. ໂດຍ. ແບ່ງສົມບັດຊີວິດ. ເວົ້າຄືຫຼາຍແທ້ເນາະ. ຫຼາຍໜ້ອຍກໍແບ່ງກັນແລ້ວເນາະ. ມັນໄດ້ຫາມານຳກັນແລ້ວ ມັນຢູ່ໄກບໍ່ໄດ້ກໍແບ່ງກັນເນາະ ບ່າວລີເນາະ. ໄປ ໄປລຸງໄປ. ໄປ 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 ໂດຍ. ເອົາສາຍນະເຮົາຂຶ້ນ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ເອີຍ ເນາະ ຢູ່ນຳກັນມາຈັກປີແລ້ວຫຳ? 5-6 ປີແລ້ວ. 5-6 ປີແລ້ວ ຍັງບໍ່ໄດ້ມີໄດ້ລູກເນາະ. ບໍ່ມີ. ເຮືອນຊານກໍຍັງບໍ່ໄດ້ສ້າງລະວ່າ. ຈັກກໍຢາກປະເນາະ. ຮະ? ບໍ່ມີລູກໃຫ້ເຂົາຈັກຢາກປະ. ໂດຍ ເອົາໜີບໄມ້ແດ່ ອັນວ່າລະ ໜີບອັນໄມ້ໃຫ້ນ້າບ່າວແດ່ ຫຼານຊາຍພີ່ນ້ອງເອີຍ ລູກຂອງອັນວ່າເອື້ອຍ ລູກຂອງພີ່ສາວເນາະ. ເພິ່ນກໍຢູ່ນຳກັນມາຕັ້ງແຕ່ພຸ້ນແຫຼະ ລຸງຢູ່ກຸງເທບຕະກີ້ພຸ້ນແຫຼະ ຫຼາຍປີແລ້ວ ຢູ່ນຳກັນບໍ່ໄດ້. ເປັນຈັ່ງໃດສາເຫດນີ້ ບໍ່ໄດ້ມີສາເຫດບໍ່ເຮີ້ຍ ຫຼືວ່າແນວໃດນັ້ນນະ? ບໍ່ມີນະ. ບໍ່ມີສາເຫດຫຍັງ? ຕ່າງຄົນຕ່າງນັ້ນ. ມັນຢູ່ນຳກັນແລ້ວມັນເຖິງເວລາ. ເມຍບໍ່ຂໍເລີກ ຫຼືວ່າໃຜຂໍເລີກ? ຕ່າງຄົນ ຕ່າງຄົນຢາກເລີກ ແຕ່ວ່າຕາມໃຈນະ ບອກນັ້ນ. ບອກວ່າ ຕາມໃຈ. ຕາມໃຈ. ເຈົ້າຈະເລີກ ຂ້ອຍກໍເລີກໃຫ້. ໂດຍ ແຕ່ວ່າມັນຢູ່ກັນບໍ່ໄດ້ກະເລີກກັນ ຫາໃໝ່ຫຼ້າເອີຍ ຊິຍາກບໍ່ຊັ້ນ. ບ້ານໃດ? ບ້ານຫົງມາລາ ເລີຍຫຼັກສາມໄປນະ ວ່າດີ. ອັນວ່ານາເຕີຍນອກ. ໂດຍ ບ້ານນາເຕີຍນອກ ບໍ່ໄດ້ໄກປານໃດ ພີ່ນ້ອງເອີຍເນາະ. ເຄິ່ງຊົ່ວໂມງ. ປະມານເຄິ່ງຊົ່ວໂມງນີ້ແຫຼະ. ຮອດ ອັນນີ້ນີ້ຄຸຍກັນຕັ້ງແຕ່ຢູ່ກຸງເທບບໍ່ ຫຼືວ່າແນວໃດລະ? ແມ່ນ ຄຸຍກັນຢູ່ກຸງເທບ. ເຄີຍຄຸຍກັນແຕ່ຢູ່ໄທພຸ້ນເນາະ. ຮະ? ແຕ່ກີ້ວ່າຊິປັນເງິນກັນໄດ້ ເພິ່ນວ່າຢອກ. ບໍ່ໄດ້ຕົບໄດ້ຕີ ບໍ່ໄດ້ຕີໄດ້ຫ້າກັນນະວ່າ ຢູ່ກຸງເທບກໍໄດ້. ບໍ່ ຄຸຍກັນປົກກະຕິ ເນາະ. ຢ້ານວ່າຊ້ອມເຊົ້າຊ້ອມແລງ ເຂົາກໍບໍ່ຢູ່ນຳໄດ້ເຮີ້ຍ. ໂດຍ ມີລືມອີ່ຫຍັງຈັກຢ່າງ ແປັບໜຶ່ງ. ເລີກກໍເລີກແຫຼະ ເຮັດໄດ້ຊະ ມັນຮອດເວລາມັນເນາະ ພີ່ອ້າຍເນາະ. ລຸງບໍ່ວ່າໃຜຜິດໃຜຖືກ ບໍ່ມີໃຜດີໃຜຊົ່ວເດ້ພີ່ນ້ອງເອີຍ. ນີ້ເຮົາກະເຄີຍຜ່ານຈຸດນີ້ມາແລ້ວພີ່ນ້ອງເອີຍ. ລຸງແບບວ່າລາວເຄີຍຜ່ານມາແລ້ວ ຜູ້ຂ້າເອງກໍໄດ້ ມັນຢູ່ນຳກັນບໍ່ໄດ້ ມັນຢູ່ນຳກັນມັນບໍ່ສະບາຍໃຈ ມັນທຸກໃຈ ກະມີແຕ່ຂໍຢ່າລ້າງກັນ ມັນຄຸຍກັນບໍ່ລົງໂຕເດ້ ມີແຕ່ເທົ່ານັ້ນແຫຼະຄົນ. ເອີຍ ກຳລັງມ່ວນໆເລີຍພີ່ນ້ອງເອີຍ. ອັນເອື້ອຍໂທມາວ່າພາອັນຫຼານໄປສີກໃບນ້ຳຕານແດ່ວ່າ. ໂອ້ ຄືງ່າຍຄືຫຼາຍແທ້ວ່າ ສີກໃບນ້ຳຕານມັນຍັງມາສີກ ແຕ່ຊຸເຈົ້າສອງຄົນກໍບໍ່ແມ່ນແລ້ວວ່າ. ມີແຕ່ວ່າແລ້ວສົງການຈັ່ງຫາເຖົ້າຫາແກ່ໄປ ໄປມີໃນບ້ານຕາແສງຫັ້ນແຫຼະ ໄປກະສີກໃບຢ່າລ້າງກະຈົບ ແລ້ວກະຄືຈົບ. ເລື່ອງຮີດເລື່ອງຄອງກະ ເຮົາບໍ່ໄດ້ມັກຍາກລະວ່າ ຍັງບໍ່ທັນໄດ້ແຕ່ງເບິດບໍ່ພີ່ອ້າຍ? ແຕ່ງເບິດຍັງ? ຄຳຢືມມາແລ້ວ ຍັງແຕ່ງບໍ່ໄດ້. ອໍ ເງິນຄ່າດອງກໍຢືມມາແລ້ວ. ໂອ້ ໂດຍ ໂດຍ ເອົາ ຂອບໃຈ ຂອບໃຈບໍ່ດີ ພໍດີເລີຍ. ໂດຍ ໃຊ່ເຈົ້າບອກມາບໍ່ນະ? ບໍ່ ກິນ ຮ້ອນແຮງພີ່ນ້ອງເອີຍເນາະ ດີໆເນາະ. ກຳລັງຊິເດີນທາງພີ່ນ້ອງເອີຍ ບ່າຍໂມງແລ້ວ. ອັນວ່າຢູ່ເຮືອນຫັ້ນ ບ່າວຊຽງລາວ ອັນວ່າຍົກຕູ້ມາອຸ່ນເຮືອນອຸ່ນຊານປີໃໝ່ລາວວ່າຊັ້ນວ່າ ຢູ່ເຮືອນບ່າວເຜິ້ງພໍ່ນ້ອງອິນເຕີ. ຕອນແລກວ່າຊິຕັ້ງຢູ່ເຮືອນລຸງແຫຼະ ພໍດີຕອນແລງມັນຈັ່ງບໍ່ຮ້ອນເນາະ ວາລີເນາະ. ລົງໄປນຳກັນເດີ ວາລີເດີ. ເພິ່ນ ເພິ່ນເຊີໄພເມຍ ອັນລົດ CPX ຄັນໜຶ່ງ ພີ່ນ້ອງເອີຍ. ມື້ເຊົ້ານີ້ເມຍຕາພັງຍາວໆ ບັດເຮົາເຊີໄພເມຍ ເຮົາມີແຕ່ໜີ້ແຕ່ສິນເຮົາ ຄົນລະຢ່າງກັນເລີຍວ່າ. ເອົາໜີ້ມາເຊີໄພບໍ່? ເອົາໜີ້ມາເຊີໄພ ໂດຍ ເອົາ ພີ່ນ້ອງເອີຍເນາະ ຢູ່ນຳກັນນີ້ມັນຕ້ອງເຂົ້າໃຈກັນດີໆເດ້ ເຂົ້າໃຈຫົວອົກກັນດີໆເດ້ ພີ່ນ້ອງເອີຍ ຢູ່ເປັນເຮືອນເປັນຊານໄດ້. ບໍ່ ເຮົາກໍຫຼາຍເທື່ອຢູ່ໃດ໋ ກະຕົກບິນຫຼາຍເທື່ອຢູ່ໃດ໋. ແຕ່ວ່າກໍບໍ່ເປັນຫຍັງ ມັນກໍເຂົ້າໃຈກັນຢູ່ ເຮັດໄດ້ຊັ້ນ ມັນເຂົ້າໃຈກັນເດ້ ມັນກໍບໍ່ພໍຊິປະຊິຮ້າງ. ກໍຢາກຮ້າຍຢູ່ ແຕ່ວ່າມັນກໍບໍ່ເຖິງກັບຂັ້ນປະຫັ້ນນະ ໂດຍ ໃຈກໍບໍ່ໄດ້ຢາກປະຢູ່ ແຕ່ວ່າຢາກຮ້າຍ ໂດຍ ຢາກຮ້າຍຊື່ ເວລາມັນຢາກຮ້າຍເນາະ ມັນຢາກຮ້າຍຫັ້ນນະ. ກິນເຂົ້າຢູ່ດີກະໂຕກແຕກແມ່ນເນາະ ໂອ້ ພັດລົມພັດເລັມນີ້ເປົ່າເຢັນໆນີ້ຮ້ອນວູແມ່ນເນາະ. ໂດຍ ກິນຫຼາຍໃບແລ້ວ. ເບຣກກ່ອນກໍໄດ້ ຄັນວ່ານີ້ ຂັບລົດກ່ອນ ອັນວ່ານີ້ກ່ອນ ບໍ່ແມ່ນ ອັນຂັ້ນໂຄສະນາກ່ອນກໍໄດ້. ຂັບລົດໄປນຳ ຂັ້ນໂຄສະນາໄປນຳ ດູ ໂດຍ ເບຣກກ່ອນ ເບຣກກ່ອນ ຈອດກ່ອນ ຈອດກ່ອນ. ໂດຍ ທາງໃຜຕອນນີ້ບໍ່? ຈັ່ງວ່າແຕ່ ໃຜຊື້ພີ່ອ້າຍຕອນນີ້? ຈັກ ມັນກໍບໍ່ຈັກ. ກີ້ມັນກໍບໍ່ໄດ້ເປັນ ຄິດວ່າຊິປະໄດ້ຢູ່ບໍ່? ຫາມເລີກໄດ້ຢູ່ບໍ່? ໃຫ້ 3 ມື້ກໍພໍລະ ຄັນໃຫ້ກໍ. ໂອ້ ຍັງມີນີ້ຢູ່ເນາະ. ໂດຍ ໂດຍ ເອົາ ເອົາ ສູ້ໆ ໂດຍ ໂອ້ ພີ່ນ້ອງເອີຍ ຄັນເບຍກໍເບິດຫຼາຍລັງຢູ່ເດ້ເຮົາວ່າ ຄັນເອົາເບຍປະກອບຊວດນີ້ກໍເບິດເປັນ 10 ພຸ້ນແຫຼະເຮົາວ່າໄດ໋ ບໍ່ແຮງແຫຼະ. ໂດຍ ບໍ່ເປັນຫຍັງດອກ ນ້າບ່າວຈັດຢູ່ຕູ້ບັກໃຫຍ່ໜຶ່ງ ມື້ນີ້ມາຫຼິ້ນນຳນ້າບ່າວກໍໄດ້. ຄວາມໝາຍວ່າມັນເປັນແນວໃຫ້ອະໄພກັນໄດ້ກໍໃຫ້ອະໄພເນາະ. ໂດຍ ບໍ່ໄດ້ ບໍ່ດີ ບໍ່ໄດ້ຜິດໄດ້ຮ້າຍກັນ ແຕ່ເມຍລາວຂໍເລີກກໍຊິໄດ້. ເມຍຂໍເລີກ ເມຍຂໍເລີກ ເຮົາກໍ ເມຍຂໍເລີກ ເຮົາຊິເຮັດແນວໃດໄດ້? ເຮົາມັນ ຄັນວ່າເຮົາຜິດເຮົາຮ້າຍກໍຍັງວ່າ ຂໍເລີກຍ້ອນເຫດຜົນຫຍັງບາດ? ກໍຍັງວ່າແຫຼະ. ໂດຍ ມັນ ຜູ້ນີ້ເຮັດຜິດຫຍັງ? ເຈົ້າຂໍເລີກ. ໂດຍ ບໍ່ ຕາມໃຈຊື່ ບໍ່ໄດ້ບອກວ່າໃຫ້ເລີກກັນຫຍັງດອກ ບໍ່ໄດ້ບັງຄັບນະ. ເພິ່ນຂໍເລີກບໍ່? ບໍ່. ເພິ່ນຂໍເລີກຫຼືວ່າແນວໃດ? ບໍ່ວ່າ ຕ່າງຄົນຕ່າງນັ້ນແຫຼະ ແຕ່ວ່າເລື່ອງຮັກກັນກໍປົກກະຕິ. ເອົ້າ ຮັກກັນນະ ຊຸເຈົ້າຊິເລີກກັນ ໃຫ້ຊິແຕກຫຍັງອັນນີ້ນະ? ບໍ່ ເສຍນ້ຳມັນລົດເລີຍໄປນີ້. ເອົາແລ້ວ ແຮ່ດີຊຸເຈົ້ານີ້ ບໍ່ແມ່ນສ້າງ ບໍ່ແມ່ນວ່າຕັ້ງໂຮງສີເດ້ເຮີ້ຍ ເນາະ ສ້າງຄອບຄົວມັນຍາກເຕີບຢູ່ໃດ໋. ເຮົາໃຫ້ເມຍຕັດສິນໃຈນະ ຄັນວ່າເມຍພ້ອມກໍ ເຮົາກໍບໍ່ເປັນຫຍັງ. ໃຫ້ເມຍຕັດສິນໃຈ. ຖ້າພ້ອມນີ້ກໍໂອເຄ. ນ້ອງເພິ່ນວ່າຈຸດຄວາມໝາຍ ໄປຄຸຍກັນເບິ່ງກ່ອນນະ. ຮູ້ເລື່ອງ. ໂດຍ ເອົາ ພີ່ນ້ອງເອີຍເນາະ ໂອ້ ສົງການປີນີ້ມັນເປັນແນວໃດຮື ບໍ່ ເຮີ້ຍ ແຕ່ເບິ່ງຊົງນະ ເບິ່ງຊົງນະ ພີ່ນ້ອງເອີຍ ຍັງຊິບໍ່ປານໃດ ຢູ່. ຄັນວ່າພໍດ້າມມັນ ເນາະ ບໍ່ ຄັນຍັງຮັກຍັງແພງກັນຢູ່ ກໍຊິເລີກ ບໍ່ຢາກໃຫ້ເລີກປານໃດແຫຼະ ຄັນວ່ານັ້ນນະ ຢາກປັບຄວາມເຂົ້າໃຈກັນກ່ອນ. ຄັນວ່າແນວໃດກໍມີແຕ່ວ່າຢາກເລີກ ຢາກເລີກກໍເລີກໃຫ້ເທົ່ານັ້ນເດ້ ເນາະ ວ່າກັນ ມັນຄຸຍກັນແຕ່ເຮົາສອງຄົນນີ້ມັນບໍ່ຈົບເດ້. ແຕ່ງົວກໍຍັງຜູກ ແຕ່ງົວກໍຍັງຜູກຍັງຈ່ອງໄວ້ ບາງເທື່ອມັນດື້ກໍໄດ້ ກິນກ້າເລື້ອຍກໍເພິ່ນກໍຜູກໄວ້. ອັນນີ້ຄືກັນ ຄົນກໍມັນຕ້ອງໃຫ້ໂອກາດກັນ 2-3 ມື້ໃຫ້ຕັດສິນໃຈເອົາ ຫຼືວ່າແນວໃດ ອາທິດໜຶ່ງບໍ ຫຼືວ່າແນວໃດ ຕ້ອງຖາມກັນ. ຄັນເລື່ອງວ່າຍັງບໍ່ສະບາຍໃຈ ກໍເງິນທອງກໍແບ່ງກັນກ່ອນກໍໄດ້ ເອົາມາຖືໃຜຖືມັນກ່ອນ. ແຕ່ຂ້ອຍມາຂ້ອຍເສຍໃຈ ຂ້ອຍຊື້ເບິດ ເຈົ້າຢ່າຮ້າຍຂ້ອຍໄດ໋. ເອົ້າ ຊ່າງເວົ້າຫຼາຍເນາະ ບໍ່ດີເນາະ. ວ່າຂ້ອຍແບ່ງໃຫ້ເຈົ້າເບິດແລ້ວໂນດ ເບິດແລ້ວ ວ່າເບິດແລ້ວ ຂ້ອຍຈະຄິດເຈົ້າວ່າຢາກເລີກກັບຂ້ອຍ ຂ້ອຍຢາກກິນຫຍັງຂ້ອຍກໍຊື້ແລ້ວ. ຄວາມໝາຍວ່າຢ້ານຜູ້ນັ້ນກໍເລັກນ້ອຍ ຜູ້ນີ້ກໍເລັກນ້ອຍແຫຼະ ໂດຍ ອົດກ່ອນນະ. ບໍ່ໄດ້ໜັກໜາແຫຼະ ຢ້ານບໍ່ວິດກັນຊື່ ຢ້ານບໍ່ວິດກັນເນາະ ຢູ່ນຳກັນມາ 6-7 ປີແລ້ວ. 6-7 ປີແລ້ວບໍ? ແມ່ນ 7 ປີແລ້ວ ຫຼາຍປີແລ້ວ ສ່ຳກັນກັບເຮົາເດ້ ຕາມຫຼັງເຈົ້າບໍ່ກີ່ປີແລ້ວບໍ່ດີ ຕາມຫຼັງເຈົ້າບໍ່ກີ່ປີ ເຈົ້າອອກກ່ອນປະມານປີ 2 ປີແຫຼະ ແມ່ນ ຕອນນັ້ນເຈົ້າໄປສາວລາວຍັງເປັນຜູ້ສາວຢູ່ເນາະ ບຸນມາເນາະ. ແມ່ນແຫຼະ ຫົກແລ້ວ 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 ເຮົາມາຢູ່ພີ້ກໍ 4 ປີກວ່າລະ 6 ປີ. ແຕ່ງງານແລ້ວຫຼືວ່າ? ເງິນຄ່າດອງຍື່ນມາແລ້ວ ແຕ່ວ່າຍັງບໍ່ທັນເຂົ້າພາຂວັນ. ເງິນ ອັນວ່າຮີດເງິນຄອງອີ່ຫຍັງນີ້ ແຕ່ງເບິດແລ້ວ ເຮັດເບິດແລ້ວ ແຕ່ຍັງບໍ່ທັນໄດ້ສູ່ຂວັນຊື່ ແຕ່ງມາປີແລ້ວນີ້ກໍບອກຖາມ ຂວັນແກ່ໃຫ້ເບິ່ງ ເຂົາວ່າບໍ່ ກັບເຮົາເຮັດໄຫວ້ຂໍບໍ່ໄດ້ ຮ້ອຍບໍ່ໄດ້ນະ ກະເລີກກັນກະມີແຕ່ວ່າເອົາເຖົ້າເອົາແກ່ໄປ ແລ້ວສົງການພຸ້ນແຫຼະ ຄັນມັນກະໄດ້ ຄັນວ່າບໍ່ນີ້ກະມີແຕ່ວ່າໃຫ້ໂອກາດກັນ ຖາມກັນຄັກໆວ່າ ຊິເລີກຊິຂາດກັນອີ່ຫຼີກະຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ອົດກໍອົດກ່ອນເນາະ. ໂດຍ ອົດກ່ອນແຫຼະ. ໂດຍ. ຫ່າງ ມັນຊິຫ່າງໄປເລື້ອຍໆ. ໂດຍ ຜູ້ໃດຖ້າພໍ້ຄົນຖືກໃຈພຸ້ນແຫຼະ ພໍ້ຄົນຖືກໃຈ ພໍ້ຄົນຮັກຄົນແພງກັນພຸ້ນແຫຼະ ມັນຈະຢູ່ນຳກັນໄດ້. ໂອ້ ລຸງນີ້ກໍຫຼາຍເທື່ອເດ້ ບໍ່ດີຫ່າງນີ້ກະ ໂດຍ ແຕ່ກໍບໍ່ຄືກະທໍດອກ ໂດຍ ແຕ່ວ່າມັນເລື່ອງຂອງນີ້ມັນກໍເວົ້າຄົນເຮົາເນາະ ມັນເລື່ອງຈິດໃຈແຂງນີ້ມັນກໍ ເອົາ ມັນ ຄັນມີຄວາມດີຫຼາຍຕໍ່ກັນ ມັນກໍເລີກກັນບໍ່ໄດ້. ມີຄວາມຫຼາຍດີຕໍ່ກັນໄດ໋ ຄັນມີແຕ່ຄວາມບໍ່ດີຫຼາຍຕໍ່ກັນກະຢື້ໄວ້ກະເຈັບໄປຊື່ແຫຼະ. ຍັງບໍ່ໄດ້ມີລູກຕິ? ຍັງ ຍັງ ຢູ່ເນາະ. ໂດຍ ຄັນວ່າມີລູກກໍຍັງວ່າຊິຄິດຮອດລູກຮອດເຕົ້າເນາະ. ຊິໄຄແດ່ຢູ່. ໂດຍ ຄັນຄືຂ້ອຍນີ້ບໍ່ໄດ້ເດ້ ຄືຊຸມື້ນີ້ໃຫ້ເລີກກັບປ້າເຈົ້ານີ້ບໍ່ໄດ້ ຂ້ອຍຍອມ ຄິດຮອດລູກເດ້ພີ່ນ້ອງເອີຍ. ໂດຍ. ຮອດລູກຫຼາຍບໍ່? ຮະ? ຮອດລູກຫຼາຍບໍ່ແມ່? ບໍ່ ກະເວົ້າຊື່ໆແຫຼະ ແຕ່ຄິດຮອດແມ່ມັນຫັ້ນແຫຼະ. ໂດຍ ລູກກໍຄິດຮອດ ແມ່ກໍຄິດຮອດ. ໂຕ ໃສ່ເກີບບໍ່ສຽງມາອັນຕະລາຍດີດອກພີ່ນ້ອງເອີຍ ມື້ນີ້ ມາປະສົມກັບແອຊະ. ບູດໄດ໋ ກຳລັງມ່ວນກຸບຢູ່ເອີຍ ພີ່ນ້ອງເອີຍ ຢູ່ໜ້າເຮືອນຫັ້ນ. ໃກ້ບ້ານນ້ອງອັນນັ້ນບໍ່? ນ້ອງ ທີ່ວ່າຖືກຫັນສົບນະ. ອໍ ແມ່ນໆ ຕົວເຢື້ອງໆທາງນັ້ນແຫຼະ. ແມ່ນ ໆ ຂຶ້ນໄປທາງໂພນສີແກ້ວ. ໃກ້ໆກັນແຫຼະ ບ້ານໂພນສີແກ້ວ. ແມ່ນໆ ຜົວລາວຂ່າວດັງໆຕອນນັ້ນເດ້. ຂ່າວຖືກ ແມ່ນບໍ່? ແມ່ນແຫຼະເນາະ. ແມ່ນອີ່ຫຼີແຫຼະ. ເອົາໄປເຂົາເອົາໝົດອອກມາ ຄືວ່າ ຄືວ່າແມ່ນ. ແມ່ນ. ບໍ່ ເລື່ອງຈິງແຫຼະ. ຂ່າວປານນັ້ນແຫຼະ. ເຈົ້າຄືວ່າຍັງມີຊີວິດຢູ່ວ່ານ້ອງ. ໂອ້ຍ ຕົວະກັນຊື່ບໍ່? ບໍ່ມີແລ້ວປານນັ້ນແຫຼະ. ໂອ້ຍ ຢ່າເຊມາເດ້ນາງເອີຍເນາະ. ມຶງແນ່ນະ ຂຶ້ນໃໝ່ມຶງແນ່. ແຕ່ວ່າອີ່ຫຼີເນາະ ເມື່ອກີ້ເຫັນອີກໜ້ອຍໜຶ່ງ ປຶບປັບເປັນສາວເບິດແຫຼະ. ປີນີ້ເທົ່າໃດໄດ້ຫຳອາຍຸໂຕ? 24 ບໍ່? 24 ແຫຼະ 23 24 ເກີດປີເທົ່າໃດນະພີ່ອ້າຍບໍ່? ປະມານ 2001 ເນາະ ເພາະວ່າບຸນມາໄດ້ 8 ເດືອນ ຂ້ອຍເຂົ້າກຸງເທບຕອນນັ້ນເນາະ ປະມານນີ້ແຫຼະ ພີ່ນ້ອງເອີຍ 2001 2001 ປາຍປີ ເດືອນ 2002 2002 ນ້ອງໆເພິ່ນກຳລັງຫຼິ້ນສົງການກຸບເລີຍພີ່ນ້ອງເອີຍ ປີໃໝ່ລາວມື້ນີ້ເປັນມື້ແລກ 16 ເນາະ ພີ່ນ້ອງເອີຍ ຮອດ 16 ຜູ້ໃດຢູ່ຝັ່ງໄທຫຼິ້ນຝັ່ງໄທແລ້ວກໍຢາກມາຊ້ຳທ້າຍຢູ່ເມືອງລາວກໍໄດ້ເດີພີ່ນ້ອງເດີ. ຢູ່ເມືອງລາວຮອດວັນທີ 16 ແຕ່ມື້ອື່ນບໍ່ໄດ້ຢູ່ບ້ານແລ້ວ ມື້ນີ້ຊິເດີນທາງຂຶ້ນເຊໂປນລະ. ເອົ້າ ຂຶ້ນມື້ອື່ນເລີຍບໍ່? ໂດຍ ຂຶ້ນມື້ອື່ນ ເພາະວ່າມັນ ບ່າວບຸນເພິ່ນຂຶ້ນມື້ອື່ນ ກໍເລີຍວ່າຊິເອົາລົດຂຶ້ນທ້າຍລົດເພິ່ນໄປ ຂີ່ໄປເອງ ບັດສອງຄົນຊ້ອນກັນລົດມັນບໍ່ໄຫວ ມັນຮ້ອນ ມັນໄກພີ່ນ້ອງເອີຍ. ເພື່ອຮອດບ້ານດົງມຸດນັ້ນເກືອບ 290 ພຸ້ນໃດ໋ພີ່ນ້ອງເອີຍ ເກືອບ 300 ຫຼັກພຸ້ນໃດ໋ ໄກ ຄ່ອນຂ້າງຈະໄກ. ໃຄຢູ່ຖະໜົນທາງເພິ່ນກໍເຮັດງາມແຫຼະ. ຈັງຫວະ ບໍ່ໄດ້ມາແຕ່ ງາມແລ້ວ ຊິສ້ອມ ສ້ອມແລ້ວ ໄດ້ແລ້ວ. ຖາມດີໆ ໃນໃຈຢາກເລີກຢູ່ບໍ່ຄັບ? ໃນໃຈເຈົ້າຢາກເລີກຢູ່ບໍ່? ເຮົານອນແນວໃດກໍໄດ້ ແນວໃດກໍໄດ້ ເລີກກໍໄດ້ ບໍ່ເລີກກໍໄດ້. ແມ່ນ. ບໍ່ເລີກດີກວ່າ. ເຂົາຕັດສິນໃຈເອງນະ ເຂົາພ້ອມກໍບໍ່ເປັນຫຍັງ. ບໍ່ເລີກດີກວ່າ. ຄັນແນວນັ້ນບໍ່ເລີກດີກວ່າ. ແຕ່ເມື່ອເຂົາພ້ອມ ເຮົາກໍພ້ອມ. ໂດຍ ຄັນເລີກໄປເອົາໃໝ່ກໍໄດ້ ຜູ້ດຽວຄືເກົ່າໄດ້ຫຳເອີຍ. ໂດຍ ຄັນຫາເງິນເກັ່ງນີ້ ຈະເອົາສອງຄົນສາມຄົນກໍໄດ້. ອ້າວ ໄປສະໝັກນ້ຳ. ເຮັດໄດ້ໃສ່ ຂ້ອຍເວົ້າ ຈັ່ງໃດເວົ້າໄດ້ເນາະ. ບໍ່ເລີກໄດ້ດີກວ່າ ຄັນບໍ່ເລີກກໍໄດ້ ບໍ່ເລີກກໍໄດ້. ຢ່າຫາເງິນເກັ່ງໆ ນັ້ນແລ້ວ. ໂອ້ ບໍ່ເລີກແລ້ວໄຄກວ່າ. ກໍຄືເວົ້າແລ້ວ ນີ້ມັນກໍຢູ່ທີ່ເມຍ ຄັນເມຍຢືນຢັນວ່າຈັ່ງໃດກໍເລີກ ຈັ່ງໃດກໍ ລາວຢາກຟັງຄວາມທາງນັ້ນນະ. ໂດຍ ຄວາມໝາຍ ຟັງເມຍວ່າເມຍຊິວ່າຈັ່ງໃດ. ໂອ້ຍເນາະ ພີ່ນ້ອງເອີຍ ແດດຮ້ອນຊ້ຳ ໃຫ້ຂ້ອຍພາຂີ່ລົດຈັກມາ ເທາະໆ ຂ້ອຍວ່າ ຢາກຍອມນະຂ້ອຍໄດ໋. ອາຍຸກໍຫຼາຍຄືຊຸມື້ນີ້ ຊຸມແລງພໍດີຢູ່. ໂດຍ ແລງກໍບໍ່ໄຫວເດ້ ບໍ່ດີ ແລງຂີ່ລົດຈັກກະ ຄັນວ່າໄປເຊໂປນກໍ ພີ່ນ້ອງເອີຍ ຊ່ວງນີ້ນະເຮັດຫຍັງບໍ່ໄດ້ ໄປຖ່າຍແຕ່ເຊົ້າ ມາກໍພາກັນມານອນຢູ່ເຮືອນແຫຼະ ບໍ່ໄດ້ໄປທາງໃດ. ແດດເດ້ ມັນແດດເດ້ພີ່ ໄປໃສບໍ່ເປັນ ໄປໃສມັນກໍ ໜາວ ຄືວ່າໜາວແຮງບໍ່ທາງນັ້ນ? ເອີ ເວລາໜາວກໍໜາວຢູ່ ໜາວແຮງກວ່າບ້ານເຮົາ. ໜາວແຮງກວ່າບ້ານເຮົາຫຼາຍ ແຕ່ຍາມນີ້ກໍ ແຕ່ວ່າຕົກແລງມາກໍຍັງໜາວຄືເກົ່າໄດ໋ ຫົ່ມຜ້າແນ່ນອນກໍໄດ້ ຍາມຕົກຍາມຄືນມາກໍ ບ່າວຍາວເພິ່ນມາແຕ່ແກ້ວ່າຊັ້ນວ່າ ພີ່ນ້ອງເອີຍ ເພິ່ນມາແຕ່ແກ້ຢູ່ວັດກົກໃຫຍ່ ປາກຊ່ອງ ປາກຊ່ອງແດດໜາວ. ໃຜ? ເພາະເພິ່ນວ່າມັນອັນນີ້. ອໍ ມັນຮ້ອນ ເຊກອງ ມອງວ່າຕຽງໄປ ມັນບໍ່ໄດ້ແສບໜາວ. ບໍ່ ບໍ່ຮ້ອນ ບໍ່ຄ່ອຍຮ້ອນປານໃດ ວ່າງ່າຍຊະ. ເວົ້າງ່າຍໆ ກໍບໍ່ສ່ຳບ້ານເຮົານະ. ຮ້ອນຢູ່ ຮ້ອນ ຮ້ອນ ອາກາດມັນເຢັນ ບໍ່ໄດ້ຄ່ອຍໃຊ້ພັດລົມແມ່ນເຮືອນແຕ່ລະຫຼັງ. ມັນເຢັນຢູ່ເດ້ ເຂົາເສຍ ເຢັນເດ້ ໄຟຫຼາຍເດ້ເນາະ. ຍາມໜາວນີ້ແຮງແລ້ວແຫຼະ ຊ່ວງນີ້ທຳມະດາ ອາບນ້ຳຊະບໍ່ໄດ້ພຸ້ນເດ້ເນາະ. ເຮົາຊິປູກກາເຟໄດ້ ເປັນແດນໜາວ ໜາວ ກາເຟມັນຢູ່ໄດ້. ເອີຍ ໂອ້ຍ ງ່ວງນອນເດ້ພີ່ນ້ອງເອີຍ ບາດນີ້ນັ່ງລົດໃຫຍ່ໃສ່ແອແລ້ວມັນງ່ວງຕິ ນີ້ເຂົ້າ ເຈັບເດ້ ນອນເດ້. ອ່ະ ໂອເຄນະພີ່ນ້ອງເອີຍ ມີແຕ່ວ່າຂໍຈົບຄລິບກ່ອນ ຄລິບນີ້ກໍໄດ້ພາຫຼານເພິ່ນໄປຖາມຄວາມຮູ້ສຶກ ເລີກກໍເລີກ ເລີກກໍໄດ້ ບໍ່ເລີກກໍໄດ້ ວ່າຊັ້ນວ່າ ໃນໃຈກໍບໍ່ຢາກໃຫ້ເລີກແຫຼະພີ່ນ້ອງເອີຍ. ມີແຕ່ວ່າໄປຖາມທາງຫຼານໃພ້ຢູ່ເຮືອນພຸ້ນແຫຼະ ວ່າເພິ່ນຊິເອົາແນວໃດເນາະ ຄັນເພິ່ນແນວໃດກໍ ເຮົາກໍຈັ່ງວ່າເຄົາລົບການຕັດສິນໃຈຂອງກັນ. ເວົ້າງ່າຍວ່າເຮົາລັ້ງເພິ່ນຢູ່ ເພິ່ນບໍ່ມີຄວາມສຸກ ເຮົາກໍດັ້ງບໍ່ໄດ້ພີ່ນ້ອງເອີຍ ເວົ້າງ່າຍຊະ ລັ້ງໄປມັນກໍຢູ່ນຳກັນກໍລຳບາກໃຈ ຢູ່ບໍ່ໄດ້ ເຮັດແນວໃດຊັ້ນ ເຮົາກໍມີແຕ່ວ່າຮັກກໍເຮັດ ຮັກກໍຕ້ອງປ່ອຍຕ້ອງວາງແຫຼະ. ມີແຕ່ວ່າເລີ່ມຕົ້ນໃໝ່ ຄັນວ່າເລີກລາໄປແລ້ວກໍໄດ້ ໂສກເສົ້າໄປມັນກໍບໍ່ໄດ້ມີຫຍັງດີຂຶ້ນນະ. ເອົາ ໂອເຄເດີ ຊັ້ນເດີ ເອົາ ສະບາຍດີເດີ ໂດຍ ໂດຍ ອ່ະ ສະບາຍດີເນາະ ບໍ່ດີເນາະ ໂດຍ ໂດຍ ໄປລະພີ່ນ້ອງເອີຍ ພົບພໍ້ກັນຢູ່ພຸ້ນແຫຼະເນາະ ຊິເປັນແນວໃດກໍໄດ້. ສຳລັບຄລິບນີ້ ບາຍບາຍ ສະບາຍດີເດີພີ່ນ້ອງເດີ ສະຫວັດດີປີໃໝ່ເບິດສູ່ຄູ່ສູ່ຄົນພີ່ນ້ອງ.